ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນພຸດ ວັນທີ 1 ກໍລະກົດ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸລິວັນ ພົນຢ້ຽມ. ທ່ານຜູ້ຊົມ, ຂ່າວພາກທ່ຽງໃນມື້ນີ້ເຮົາກໍມີຫຼາຍຂ່າວທີ່ຈະມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທ່ານຜູ້ຊົມ, ທຳອິດນີ້ຈະໄປທີ່ຜົນສຳເລັດຂອງງານວາງສະແດງການຮ່ວມມືດ້ານການຄ້າ, ການລົງທຶນ, ອຸດສາຫະກຳ, ນະວັດຕະກຳ ແລະ ການພັດທະນາທຸລະກິດໃນລະດັບພາກພື້ນ ຂອງໂຄງການແມ່ຂອງຮົບ 2026 ທີ່ນະຄອນຫຼວງວຽງຈັນ, ເຊິ່ງໄດ້ປິດລົງດ້ວຍຜົນສຳເລັດ. ພາຍຫຼັງເປີດຢ່າງເປັນທາງການໃນວັນທີ 25 ມິຖຸນາ 2026 ທີ່ຜ່ານມາ, ມາຮອດວັນທີ 29 ມິຖຸນາ 2026 ທີ່ສູນການຄ້າບິກຊີ ນະຄອນຫຼວງວຽງຈັນ ກໍໄດ້ມີພິທີປິດງານດັ່ງກ່າວ ໂດຍການເຂົ້າຮ່ວມໃນພິທີຂອງທ່ານ ອາດສະພັງທອງ ສີພັນດອນ ເລຂາຄະນະບໍລິຫານງານພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ທ່ານນາງ ພັນທະນາ ປະກອບຊາດ ອຸປະທູດຮັກສາການສະຖານເອກອັກຄະລັດຖະທູດແຫ່ງລາຊະອານາຈັກໄທປະຈຳລາວ, ມີຜູ້ປະກອບການ, ແຂກຜູ້ທີ່ມີກຽດທັງພາຍໃນ ແລະ ຕ່າງປະເທດເຂົ້າຮ່ວມ. ໃນພິທີ ທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຂຶ້ນລາຍງານຜົນສຳເລັດຂອງການຈັດງານວາງສະແດງການຮ່ວມມືດ້ານການຄ້າ, ການລົງທຶນ, ອຸດສາຫະກຳ, ນະວັດຕະກຳ ແລະ ການພັດທະນາທຸລະກິດ ໃນລະດັບພາກພື້ນຂອງໂຄງການແມ່ຂອງຮົບ 2026 ເຊິ່ງງານໃນຄັ້ງນີ້ມີຜູ້ປະກອບການທັງພາຍໃນ ແລະ ຕ່າງປະເທດ ໄດ້ນຳເອົາຜະລິດຕະພັນຈາກຫົວໜ່ວຍຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ MSME ແລະ ສິນຄ້າທີ່ໄດ້ຮັບກາໝາຍສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອບ ທັງໝົດຈຳນວນ 40 ຫົວໜ່ວຍ. ໃນນັ້ນ ຜູ້ປະກອບການຈາກລາຊະອານາຈັກໄທມີ 20 ຫົວໜ່ວຍ ແລະ ນະຄອນຫຼວງວຽງຈັນມີ 20 ຫົວໜ່ວຍ, ມີມູນຄ່າການຈະລາຈອນສິນຄ້າທັງໝົດ 2.5 ຕື້ກວ່າກີບ. ເຊິ່ງງານວາງສະແດງ ແລະ ຈຳໜ່າຍສິນຄ້າໃນຄັ້ງນີ້ ຈັດຂຶ້ນພາຍໃຕ້ວິໄສທັດການຊຸກຍູ້ການເຕີບໂຕທາງດ້ານເສດຖະກິດ, ການຄ້າ, ການລົງທຶນ ແລະ ການທ່ອງທ່ຽວ ລະຫວ່າງນະຄອນຫຼວງວຽງຈັນກັບບັນດາແຂວງອ້ອມຂ້າງ ແລະ ປະເທດໃນພາກພື້ນແມ່ນ້ຳຂອງ, ໂດຍມີຈຸດປະສົງຫຼັກເພື່ອສ້າງເວທີໃຫ້ແກ່ຜູ້ປະກອບການຕ່າງໆ ໄດ້ມີໂອກາດເຂົ້າເຖິງການຕະຫຼາດ ແລະ ພົບປະຜູ້ບໍລິໂພກໂດຍກົງ, ເພື່ອສົ່ງເສີມການສ້າງເຄືອຂ່າຍພັນທະມິດທາງດ້ານການຄ້າ ແລະ ການຮ່ວມມືດ້ານໂລຈິສຕິກໃນພາກພື້ນ. ພາຍໃນງານໄດ້ມີການພົບປະ ແລະ ເຊັນບົດບັນທຶກຄວາມເຂົ້າໃຈ MOU ຫຼື ສັນຍາຊື້ຂາຍລ່ວງໜ້າ ລະຫວ່າງຜູ້ຜະລິດ ແລະ ຜູ້ຈຳໜ່າຍທັງໝົດ 63 ຄູ່ສັນຍາ, ລວມ 126 ຜູ້ປະກອບການ, ການເຈລະຈາທາງທຸລະກິດລະຫວ່າງສູນການຄ້າ ແລະ ຜູ້ຜະລິດສິນຄ້າ ຈຳນວນສາມສູນການຄ້າ. ນອກນີ້ຍັງມີການຖ່າຍທອດຄວາມຮູ້ດ້ານການຕະຫຼາດ, ການຂາຍຜ່ານສື່ອອນລາຍ ແລະ ການຫຸ້ມຫໍ່ຜະລິດຕະພັນ ຈາກອາຈານທີ່ມີປະສົບການສູງຈາກລາຊະອານາຈັກໄທ, ຊ່ວຍໃຫ້ຜູ້ປະກອບການຂອງນະຄອນຫຼວງວຽງຈັນ ແລະ ສະຖາບັນການສຶກສາໄດ້ຈຳນວນ 70 ກວ່າຄົນ. ສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການແຄນານາຊາດປະຈຳລາວ ໄດ້ຈັດຊຸດຝຶກອົບຮົມລາຍງານຂ່າວບັນຫາສີຂຽວໃຫ້ແກ່ຜູ້ນຳໃຊ້ສື່ສັງຄົມອອນລາຍຂອງຕົນທົ່ວໄປ ພາຍໃຕ້ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ຊຸດຝຶກອົບຮົມດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ມິຖຸນາ 2026 ທີ່ຜ່ານມາ ຢູ່ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກມຊິວ ອົງການແຄນານາຊາດປະຈຳລາວ ແລະ ນັກສຳມະນາກອນເຂົ້າຮ່ວມທັງໝົດ 45 ຄົນ, ຍິງ 22 ຄົນ. ໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວໃນ ສປປ ລາວ ເພື່ອຊຸກຍູ້ການມີສ່ວນຮ່ວມຂອງນັກຂ່າວຂອງລາວ ແລະ ການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ແລະ ຜູ້ນຳໃຊ້ສື່ສັງຄົມອອນລາຍໃນທົ່ວປະເທດ ເປັນໄລຍະ 2 ປີຂ້າງໜ້າ, ໂດຍພະຍາຍາມສຸມໃສ່ພື້ນທີ່ເປົ້າໝາຍຢູ່ສາມແຂວງໃນສາທາລະນະລັດປະຊາທິປະໄຕປະຊາຊົນລາວ ຄື ນະຄອນຫຼວງວຽງຈັນ, ແຂວງຫຼວງພະບາງ ແລະ ແຂວງຈຳປາສັກ, ເຊິ່ງໄດ້ຮັບການສະໜັບສະໜູນຈາກສະຫະພາບເອີຣົບ. ໂຄງການນີ້ຈະສ້າງຄວາມເຂັ້ມແຂງໃຫ້ແກ່ນັກຂ່າວຍິງ ແລະ ຊາຍ, ເຊິ່ງຕາງໜ້າໃຫ້ບັນດາພາກເໜືອ, ພາກກາງ ແລະ ພາກໃຕ້ ແລະ ຈາກອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ, ລວມທັງຜູ້ນຳໃຊ້ສື່ສັງຄົມອອນລາຍທົ່ວໄປ, ດ້ວຍການຍົກລະດັບທັກສະວິຊາຊີບ, ລວມທັງຄວາມສາມາດດ້ານດິຈິຕອນ, ເຄື່ອງມືເຕັກໂນໂລຊີທີ່ພົ້ນເດັ່ນຂຶ້ນ ແລະ ການຜະລິດເນື້ອໃນສື່ມວນຊົນ, ຂໍ້ມູນຂ່າວສານ, ໂດຍການສົ່ງເສີມ ໂດຍການສົ່ງເສີມການລາຍງານທີ່ມີຄວາມຮັບຜິດຊອບ ແລະ ເປັນມືອາຊີບ ກ່ຽວກັບບັນຫາການພັດທະນາແບບຍືນຍົງ. ການຝຶກອົບຮົມໃນຄັ້ງນີ້ກໍແມ່ນເພື່ອໃຫ້ຜູ້ເຂົ້າຮ່ວມໄດ້ແລກປ່ຽນບົດຮຽນກ່ຽວກັບການພັດທະນາສີຂຽວ ໂດຍຜ່ານຫຼັກສູດມາດຕະຖານການລາຍງານຂ່າວສີຂຽວ, ເຊິ່ງເນັ້ນໃນເຕັກນິກການເກັບກຳຂໍ້ມູນ, ການວິເຄາະ, ການຕັ້ງຫົວຂໍ້ຂ່າວ ແລະ ການຂຽນຂ່າວສຳລັບສື່ອອນລາຍແບບໃໝ່, ໂດຍນຳໃຊ້ເຄື່ອງມືເຕັກໂນໂລຊີທີ່ທັນສະໄໝ ເຊັ່ນ ປັນຍາປະດິດ ຫຼື AI ທີ່ຈະເປັນເຄື່ອງມືໃນການຊ່ວຍອຳນວຍຄວາມສະດວກໃຫ້ແກ່ຜູ້ທີ່ເຂົ້າຮ່ວມໃນການສ້າງເນື້ອໃນໄດ້ຢ່າງມີປະສິດທິພາບຫຼາຍຂຶ້ນ. ການເຂົ້າໃຈກ່ຽວກັບບົດບາດທາງເພດ ເພື່ອການມີສ່ວນຮ່ວມໃນການປົກປັກຮັກສາສິ່ງແວດລ້ອມ, ເຂົ້າໃຈໃນຈັນຍາບັນນັກຂ່າວ, ການນຳໃຊ້ຫຼັກພາສາລາວໃນສື່ໃຫ້ເໝາະສົມ ແລະ ຖືກຕ້ອງ, ກົດໝາຍສື່ມວນຊົນ. ນອກຈາກນັ້ນຍັງໄດ້ເນັ້ນໃນການຜະລິດເນື້ອໃນທາງສື່ສັງຄົມອອນລາຍ, ໂດຍເນັ້ນໃສ່ການສ້າງຜະລິດຕະພັນສື່ສີຂຽວທີ່ເປັນປະໂຫຍດ ແລະ ໃຫ້ຜູ້ນຳໃຊ້ສື່ອອນລາຍໄດ້ມີສ່ວນຮ່ວມນຳກັນ. ໄດ້ມີກອງປະຊຸມທາບທາມແຜນຍຸດທະສາດຂອງໂຄງການເກັບກູ້ລະເບີດແຫ່ງຊາດໄລຍະປີ 2027 ຫາປີ 2036. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງທ່ານ ອະນຸສັກ ພົງສາ ຜູ້ອຳນວຍການໂຄງການເກັບກູ້ລະເບີດແຫ່ງຊາດ, ພາຍໃຕ້ໂຄງການພັດທະນາຊັບພະຍາກອນມະນຸດເພື່ອສ້າງຄວາມເຂັ້ມແຂງດ້ານການຈັດຕັ້ງຂອງໂຄງການເກັບກູ້ລະເບີດແຫ່ງຊາດ ແລະ ມີບັນດາຜູ້ຕາງໜ້າຈາກຄູ່ຮ່ວມ, ບັນດາສະຖານທູດຂອງປະເທດຜູ້ໃຫ້ທຶນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມແມ່ນເພື່ອທາບທາມແຜນຍຸດທະສາດຂອງໂຄງການເກັບກູ້ລະເບີດແຫ່ງຊາດໄລຍະປີ 2027 ຫາ 2036 ເພື່ອຮັບເອົາຄຳຄິດ ແລະ ຂໍ້ສະເໜີຈາກບັນດາຄູ່ຮ່ວມງານ ແລະ ຜູ້ທີ່ມີສ່ວນໄດ້ສ່ວນເສຍຂອງໂຄງການເກັບກູ້ລະເບີດແຫ່ງຊາດ ໃຫ້ມີສ່ວນຮ່ວມໃນການປັບປຸງຮ່າງແຜນຍຸດທະສາດຮ່ວມກັນ. ແຜນຍຸດທະສາດດັ່ງກ່າວແມ່ນໄດ້ຮັບການພັດທະນາຂຶ້ນຈາກເອກະສານແນວຄວາມຄິດ, ການສັງລວມເອົາຄວາມຄິດ ຄຳເຫັນອັນສຳຄັນ ແລະ ຄຳຕອບໃນແບບສອບຖາມຈາກບັນດາຫ້ອງການໂຄງການເກັບກູ້ລະເບີດແຫ່ງຊາດ, ແຂວງ ແລະ ຫ້ອງການໃຫຍ່ ແລະ ບົດຮຽນທີ່ພົ້ນເດັ່ນຈາກການແລກປ່ຽນດ້ານວິຊາການກັບ CMAC. ຮ່າງແຜນຍຸດທະສາດໄດ້ພັດທະນາຂຶ້ນເພື່ອໃຫ້ສອດຄ່ອງກັບຍຸດທະສາດແຫ່ງຊາດຂອງຂະແໜງການ, ນະໂຍບາຍການພັດທະນາປະເທດຊາດທີ່ກ່ຽວຂ້ອງ ແລະ ຄຳໝັ້ນສັນຍາຕໍ່ກັບສາກົນ, ລວມໄປເຖິງສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ CCM ໂດຍການສະໜັບສະໜູນດ້ານວິຊາການຈາກອົງການໄຈກາ. ຜົນໄດ້ຮັບຈາກການປຶກສາຫາລືໃນຄັ້ງນີ້ ຈະຖືກນຳໄປພັດທະນາເຂົ້າໃນແຜນຍຸດທະສາດໄລຍະຍາວ ຕັ້ງແຕ່ປີ 2027 ຫາປີ 2030. ໃນລະຫວ່າງກອງປະຊຸມທາບທາມແຜນຍຸດທະສາດ, ບັນດາຄູ່ຮ່ວມພັດທະນາແຕ່ລະພາກສ່ວນໄດ້ປະກອບຄຳຄິດຄຳເຫັນ ແລະ ສ້າງສັນເຂົ້າໃນຮ່າງແຜນຍຸດທະສາດດັ່ງກ່າວ, ເຊິ່ງຄຳຄິດຄຳເຫັນດັ່ງກ່າວຈະໄດ້ຮັບການທົບທວນ ແລະ ເຊື່ອມສານເຂົ້າໃນຮ່າງແຜນຍຸດທະສາດຢ່າງຮອບຄອບ ແລະ ຈະຖືກພັດທະນາຂຶ້ນເປັນແຜນຍຸດທະສາດສະບັບສົມບູນ ພາຍຫຼັງການປຶກສາຫາລື ແລະ ເປັນເອກະພາບຮ່ວມກັນ. ແຜນຍຸດທະສາດ 2027 ຫາ 2030 ສະບັບສົມບູນ ຈະເຮັດໜ້າທີ່ເພື່ອເປັນແນວທາງໃນການເສີມສ້າງດ້ານຂີດຄວາມສາມາດຂອງອົງກອນ ແລະ ເສີມຂະຫຍາຍປະສິດທິພາບ, ປະສິດທິຜົນໃນການປະຕິບັດງານຂອງອົງກອນຢ່າງຍືນຍົງ. ສະພາການຄ້າ ແລະ ອຸດສາຫະກຳຝຣັ່ງລາວ CCIFL ຮ່ວມກັບມະຫາວິທະຍາໄລແຫ່ງຊາດ ແລະ ສະຖານທູດຝຣັ່ງປະຈຳລາວ ຈັດກິດຈະກຳສຳມະນາດ້ານການທ່ອງທ່ຽວ ແລະ ການບໍລິການຂຶ້ນເປັນຄັ້ງທຳອິດ, ເຊິ່ງໄດ້ຈັດຂຶ້ນໃນວັນທີ 25 ມິຖຸນາ 2026 ທີ່ຜ່ານມາ ຢູ່ທີ່ມະຫາວິທະຍາໄລແຫ່ງຊາດ. ໃຫ້ກຽດກ່າວເປີດໂດຍປະລິນຍາເອກ ນາງ ທອງມາລາ ໂພສີຄຳ ຫົວໜ້າຄະນະວິຊາ ຄະນະອັກສອນສາດ ມະຫາວິທະຍາໄລແຫ່ງຊາດ, ເຂົ້າຮ່ວມມີຕາງໜ້າສະພາການຄ້າ ແລະ ອຸດສາຫະກຳຝຣັ່ງລາວ, ຜູ້ປະກອບການດ້ານການທ່ອງທ່ຽວ, ການໂຮງແຮມ, ພະນັກງານ, ຄູອາຈານ ແລະ ນັກສຶກສາພາກພາສາຝຣັ່ງ, ພ້ອມດ້ວຍຜູ້ຕາງໜ້າຈາກພາກສ່ວນຂອງການທ່ອງທ່ຽວຫຼາຍແຫ່ງ, ໂດຍມີເປົ້າໝາຍຮ່ວມກັນຄືການເຊື່ອມໂຍງລະຫວ່າງການສຶກສາ ແລະ ໂລກວິຊາຊີບ. ງານສຳມະນາໃນຄັ້ງນີ້ຈັດຂຶ້ນເພື່ອເປີດໂອກາດໃຫ້ນັກສຶກສາໄດ້ພົບກັບວິສາຫະກິດດ້ານການທ່ອງທ່ຽວ ແລະ ການບໍລິການ, ຫົວ ຫົກພາກສ່ວນທີ່ເຂົ້າຮ່ວມ ເພື່ອສ້າງເຄືອຂ່າຍນັກສຶກສາ ໄດ້ນຳສະເໜີປະຫວັດ ແລະ ຄວາມສາມາດຂອງຕົນ, ຮຽນຮູ້ກ່ຽວກັບວິຊາຊີບໃນຂະແໜງການ ແລະ ຄົ້ນຫາໂອກາດຝຶກງານ ແລະ ການຈ້າງງານ, ເຊິ່ງເຮັດໃຫ້ນັກສຶກສາຫຼາຍຄົນໄດ້ຮັບຮູ້ ແລະ ເຂົ້າໃຈຢ່າງຈະແຈ້ງ, ເປັນກ້າວສຳຄັນໃນການກ້າວເຂົ້າສູ່ຕະຫຼາດແຮງງານໃນອະນາຄົດ. ເຊິ່ງເວທີນີ້ເປັນໂອກາດທີ່ດີໃຫ້ນັກສຶກສາທີ່ຈະໄດ້ສຳຜັດກັບສະພາບການເຮັດວຽກຕົວຈິງ ແລະ ສ້າງສາຍສຳພັນກັບຜູ້ທີ່ຂັບເຄື່ອນວົງການທ່ອງທ່ຽວຂອງລາວໃນປັດຈຸບັນ, ໂດຍນັກສຶກສາໄດ້ນຳສະເໜີແນວຄິດໂຄງການທ່ອງທ່ຽວຮູບແບບໃໝ່ຕໍ່ໜ້າຄະນະກຳມະການຈາກພາກວິຊາຊີບ, ໂດຍເນັ້ນໃສ່ການທ່ອງທ່ຽວແບບອະນຸລັກມໍລະດົກທາງວັດທະນະທຳ ແລະ ການສ້າງປະສົບການທ່ອງທ່ຽວທີ່ແທ້ຈິງ, ສະທ້ອນໃຫ້ເຫັນຄວາມຄິດສ້າງສັນ ແລະ ຄວາມມຸ່ງໝັ້ນຂອງຄົນຮຸ່ນໃໝ່ໃນການພັດທະນາການທ່ອງທ່ຽວແບບຍືນຍົງໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ເຊິ່ງສະພາການຄ້າ ແລະ ອຸດສາຫະກຳຝຣັ່ງລາວມຸ່ງໝັ້ນ ແລະ ໃຫ້ການສະໜັບສະໜູນການພັດທະນາການສຶກສາພາສາຝຣັ່ງທີ່ມີຄຸນນະພາບ, ການເຊື່ອມໂຍງພວກເຂົາກັບພາກທຸລະກິດ ໃນການສົ່ງເສີມການພັດທະນາທັກສະ ແລະ ການເຂົ້າສູ່ຕະຫຼາດແຮງງານຂອງບຸກຄະລາກອນທີ່ໃຊ້ພາສາຝຣັ່ງ. ທ່ານຜູ້ຊົມ, ສື່ມວນຊົນລາວກາຍເປັນກະບອກສຽງອັນສຳຄັນຂອງພັກ ແລະ ລັດຖະບານ, ເປັນຜູ້ສ່ອງແສງ ແລະ ສະທ້ອນໃຫ້ເຫັນເຖິງຄວາມເປັນຈິງຂອງສະພາບການຕ່າງໆທີ່ເກີດຂຶ້ນທັງພາຍໃນ ແລະ ຕ່າງປະເທດ. ນອກຈາກນີ້, ສື່ມວນຊົນຍັງມີບົດບາດສຳຄັນໃນການນຳສະເໜີຂ່າວສານທີ່ຖືກຕ້ອງ, ຮອບດ້ານ, ທັນເຫດການ ເພື່ອໃຫ້ປະຊາຊົນຮັບຮູ້ ແລະ ເຂົ້າໃຈສະພາບການຕ່າງໆໄດ້ຢ່າງຖືກຕ້ອງ. ໃນໂອກາດກະກຽມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ທີ່ຈະຈັດຂຶ້ນໃນມໍ່ໆນີ້, ທ່ານ ຄຳສິງ ສີຫາເທບ ປະທານສູນສົ່ງເສີມຜະລິດຕະພັນລາວປອດສານພິດນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ເຖິງຄວາມສຳຄັນຂອງວຽກງານສື່ມວນຊົນ. ທ່ານໄດ້ໃຫ້ທັດສະນະຂອງສື່ມວນຊົນລາວວ່າ, ສື່ມວນຊົນເປັນກະບອກສຽງອັນສຳຄັນຂອງພັກ ແລະ ລັດຖະບານ ໃນການເຜີຍແຜ່ແນວທາງນະໂຍບາຍ, ກົດໝາຍ, ລວມໄປເຖິງຂໍ້ມູນຂ່າວສານຕ່າງໆ ໄປສູ່ປະຊາຊົນ. ສື່ມວນຊົນຍັງເປັນຂົວຕໍ່ລະຫວ່າງປະຊາຊົນກັບລັດຖະບານ, ໂດຍຍົກໃຫ້ເຫັນເຖິງຄວາມຄິດ, ຄວາມຕ້ອງການ ແລະ ບັນຫາຕ່າງໆໃນສັງຄົມ. ດັ່ງນັ້ນ, ສື່ມວນຊົນລາວໃນຍຸກໃໝ່ຕ້ອງກຳແໜ້ນ ແລະ ເຊື່ອມຊຶມແນວທາງນະໂຍບາຍຂອງພັກ ແລະ ລັດຖະບານ, ໂດຍສະເພາະແມ່ນແນວທາງນະໂຍບາຍຕໍ່ກັບວຽກງານສື່ມວນຊົນໃນໄລຍະໃໝ່. ຕ້ອງເພີ່ມທະວີບຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ເພື່ອເອົາມາຈັດຕັ້ງຜັນຂະຫຍາຍເຂົ້າໃນວຽກງານໃຫ້ປາກົດຜົນເປັນຈິງ. ຕ້ອງຍົກສູງຄວາມຮູ້ຄວາມສາມາດທາງດ້ານວິຊາສະເພາະ, ຕ້ອງມີທັດສະນະທີ່ຖືກຕ້ອງ ແລະ ມີຄວາມຮູ້ຄວາມສາມາດ, ໂດຍສະເພາະການນຳໃຊ້ເຕັກໂນໂລຊີທັນສະໄໝ, ລະບົບປັນຍາປະດິດ AI ເຂົ້າໃນວຽກງານ, ຕ້ອງມີຄວາມຊຳນິຊຳນານ, ຄ່ອງແຄ້ວ ແລະ ກາຍເປັນມືອາຊີບທີ່ແທ້ຈິງ. ຜູ້ຜະລິດ ຜູ້ປະກອບການຜູ້ໜຶ່ງ ກໍຮູ້ສຶກດີໃຈທີ່ໄດ້ມີສ່ວນຮ່ວມໃນການສະໜັບສະໜູນສື່ມວນຊົນ ນັບຕັ້ງແຕ່ໜັງສືພິມ, ວິທະຍຸ ແລະ ໂທລະພາບ ແລະ ຖືວ່າຜະລິດຕະພັນລາວປອດສານພິດຂອງພວກເຮົານີ້ ນັບຕັ້ງແຕ່ເລີ່ມດຳເນີນການກິດຈະການ ຫຼື ການຜະລິດມາ ກໍໄດ້ຕິດພັນກັບສື່ມວນຊົນເນາະ ໂດຍສະເພາະໂທລະພາບນີ້ແຫຼະ. ຖືວ່າສື່ມວນຊົນກໍມີສ່ວນສຳຄັນຫຼາຍໃນການເຜີຍແຜ່ແນວທາງນະໂຍບາຍຂອງພັກຂອງລັດ ໃຫ້ແກ່ສັງຄົມ ໃຫ້ແກ່ປະຊາຊົນໄດ້ຮູ້ ແລ້ວກໍນຳເອົາຄວາມຄິດຄວາມເຫັນຕ່າງໆຂອງຜູ້ປະກອບການ ຫຼືວ່າບຸກຄົນທົ່ວໄປທີ່ວ່າໄດ້ປະສົບຜົນສຳເລັດ ຫຼືວ່າໄດ້ດຳເນີນການກິດຈະການຕ່າງໆ ອັນນີ້ຖືວ່າເປັນສຳຄັນທີ່ສຸດເນາະ. ກໍຍ້ອນວ່າສື່ມວນຊົນເປັນປາກກະບອກສຽງ ເປັນຜູ້ເອີ້ນວ່າພາຫະນະທີ່ເຮັດໃຫ້ສັງຄົມໄດ້ຮູ້ຢ່າງກວ້າງຂວາງ ຢູ່ເທິງພາຍໃນ ແລະ ຕ່າງປະເທດ ແລ້ວກໍເປັນບ່ອນທີ່ວ່າໄດ້ເຜີຍແຜ່ຜົນສຳເລັດ ຫຼືວ່າກິດຈະການຕ່າງໆຂອງສັງຄົມ ກໍໃຫ້ທົ່ວໂລກ ໃຫ້ທຸກຄົນໄດ້ຮູ້ ເປັນສື່ສານໃຈກາງທີ່ວ່າສຳຄັນທີ່ສຸດ ຂ້າພະເຈົ້າເຂົ້າໃຈວ່າສຳຄັນທີ່ສຸດ. ດັ່ງນັ້ນ ໃນຖານະທີ່ຜູ້ໜຶ່ງທີ່ໄດ້ຮ່ວມໄມ້ຮ່ວມມືກັບສື່ມວນຊົນທຸກຂະແໜງການເປັນຢ່າງດີ ຂ້າພະເຈົ້າກໍຮູ້ສຶກດີໃຈ ເຫັນວ່າສື່ມວນຊົນລາວເຮົານີ້ກໍຖືວ່າມີອາຍຸຍາວນານແຫຼະ ວ່າຊັ້ນຊະ 76 ປີ ວ່າຊັ້ນຊະເນາະ. ພ້ອມນັ້ນ, ສື່ມວນຊົນຕ້ອງເອົາໃຈໃສ່ຍົກລະດັບຄວາມຮູ້ ແລະ ທັກສະດ້ານພາສາຕ່າງປະເທດໃຫ້ສູງຂຶ້ນ ເພື່ອສາມາດເຂົ້າເຖິງ, ໂຄ ຄົ້ນຄວ້າ ແລະ ຕິດຕາມແຫຼ່ງຂ່າວສານຈາກສື່ຕ່າງປະເທດໄດ້ຢ່າງກວ້າງຂວາງ, ສາມາດກວດສອບຂໍ້ມູນຈາກຫຼາຍແຫຼ່ງທີ່ວິເຄາະ ແລະ ນຳສະເໜີຂ່າວສານສາກົນໄດ້ຢ່າງຖືກຕ້ອງ, ຮອບດ້ານ ແລະ ທັນສະໄໝ. ສື່ມວນຊົນນີ້ກໍຖືວ່າໄດ້ເຮັດໜ້າທີ່ອັນນີ້ຂອງເພິ່ນ ກໍຂໍຖືໂອກາດນີ້ສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຕໍ່ສື່ມວນຊົນທຸກຂະແໜງການ ທີ່ໄດ້ໃຫ້ການເຜີຍແຜ່ ສະໜັບສະໜູນ ກໍວ່າແມ່ນເນາະ ໃຫ້ຄົນລາວເຮົານີ້ໄດ້ຮູ້ ໃຫ້ຄົນລາວເຮົາໄດ້ຊົມໃຊ້ຜະລິດຕະພັນລາວປອດສານພິດ. ດັ່ງນັ້ນນະ ສື່ມວນຊົນເຮົານີ້ຖືວ່າ ຕອນນີ້ເພິ່ນກໍອັນນັ້ນແລ້ວເດ້ ເພິ່ນກໍພັດທະນາໄປຫຼາຍແລ້ວເດ້ເນາະ ມີເບິ່ງຢູ່ໃນມືຖືກໍໄດ້ເນາະ ມີສົ່ງຂ່າວໄປທາງໃດກໍໄດ້ ມີໂຄສະນາໄປທາງໃດກໍໄດ້ ອັນນີ້ເພິ່ນກໍກ້າວໜ້າໄປສູ່ການນຳໃຊ້ AI ເນາະ ໃນການຫັນເປັນດິຈິຕອນນີ້ ກໍຄືເລື່ອງທະນາຄານ ເລື່ອງຫຍັງຕ່າງໆເຮົານີ້ແຫຼະ ມັນກໍລ້ວນແລ້ວແຕ່ເປັນວ່າເປັນດິຈິຕອນໝົດແຫຼະ. ເງິນເຮົາກໍບໍ່ໄດ້ຖື ມີຢູ່ໃນມືຖືນີ້ ໄປຈ່າຍແນວໃດກໍງ່າຍ ຂະໜາດໄປຊື້ຜັກນີ້ກໍຍັງຈ່າຍໄດ້. ອັນນີ້ກໍຖືວ່າກ້າວໜ້າຫຼາຍໃດເນາະ ມັນບໍ່ຄືເມື່ອກ່ອນ ເມື່ອກ່ອນນີ້ຕ້ອງພົກເງິນໄປໃດ ທີນີ້ບໍ່ພົກເງິນ ແລ້ວຂ້າພະເຈົ້າຄິດວ່າ ໃນຕໍ່ໜ້າໃນອາຊຽນເຮົານີ້ກໍອາດຈະສະດວກສະບາຍຫຼາຍແຫຼະ. ບໍ່ຕ້ອງຖືອີ່ຫຍັງນະ ຖືແຕ່ມືຖືນີ້ໄປຈີນບໍ ໄປຫວຽດນາມ ໄປຫຍັງຕ່າງກໍກົດເຂົ້າຢູ່ໃນ ຈ່າຍຕາມອັນບາໂຄດ ຈ່າຍຕາມອັນນັ້ນກໍໄດ້ໂລດ ຢູ່ໂຮງແຮມຢູ່ຫຍັງກໍຕາມ ຈ່າຍຕາມນັ້ນ ກໍຖືວ່າເຂົາລິງກັນ ໃນໂລກນີ້ມັນເປັນໄປແນວນັ້ນ. ສື່ມວນຊົນລາວມີບົດບາດສຳຄັນທີ່ບໍ່ສາມາດຂາດໄດ້ໃນສາມດ້ານຫຼັກໆ ຄື ດ້ານການເມືອງແນວຄິດ, ສື່ມວນຊົນແມ່ນເປັນຂົວຕໍ່ອັນສຳຄັນລະຫວ່າງພັກກັບລັດ ແລະ ປະຊາຊົນ, ເຮັດໜ້າທີ່ເຜີຍແຜ່ແນວທາງນະໂຍບາຍກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມໃຫ້ປະຊາຊົນເຂົ້າໃຈຢ່າງຖືກຕ້ອງ, ສ້າງຄວາມສາມັກຄີເປັນເອກະພາບໃນທົ່ວສັງຄົມ. ດ້ານການພັດທະນາ ແລະ ການສຶກສາອົບຮົມ ໂດຍເນັ້ນໃສ່ການໃຫ້ຄວາມຮູ້ ເປັນຕົ້ນແມ່ນການສົ່ງເສີມຄວາມຮູ້ດ້ານກະສິກຳ, ເຕັກນິກການຜະລິດ, ການສຶກສາ, ສາທາລະນະສຸກ ແລະ ການອະນຸລັກວັດທະນະທຳອັນດີງາມ. ສື່ມວນຊົນຊ່ວຍກະຕຸກຊຸກຍູ້ໃຫ້ປະຊາຊົນມີແນວຄິດສ້າງສັນ ແລະ ພັດທະນາຕົນເອງ. ດ້ານການປົກປ້ອງສັງຄົມໃນຍຸກທີ່ຂ່າວປອມແຜ່ລະບາດ, ສື່ມວນຊົນລາວທີ່ເປັນທາງການມີໜ້າທີ່ເປັນສະໜາມຮົບແນວຄິດ ເພື່ອຕອບໂຕ້ຂໍ້ມູນທີ່ບິດເບືອນ, ສະໜອງຄວາມຈິງ, ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມ. ທ່ານຜູ້ຊົມ, ຈາກນີ້ຈະພັກກັນກ່ອນ, ຫຼັງຈາກກັບມາຍັງມີສະຖານະການຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາມານຳສະເໜີ.